ປັດຈຸບັນນີ້ຢາກມີແຟນແຫຼະເນາະ ຄືແບບໃດ? ຫຼັກໆຄືຢາກມີຫັ້ນແຫຼະເນາະ. ຖ້າສົມທຽບນີ້ນ້ອງເນາະ ນ້ອງກໍເຄີຍມີຜູ້ບ່າວ ກັບຕອນນີ້ບໍ່ມີຜູ້ບ່າວເລີຍນີ້ ຄວາມຮູ້ສຶກມັນແຕກຕ່າງກັນບໍ່? ມັນກໍອີງຕາມເນາະ ແບບຊ່ວງເຮົາມີນະ ກໍແບບຮູ້ສຶກແບບມີຄວາມສຸກ ແບບເວລາແຊັດນຳກັນ ຫຼືວ່າໂທກັນ ກໍແບບກໍຍິ້ມແບບນີ້ນະ. ໂອ້ ແຕ່ບາງຄັ້ງກໍແບບອາດຊິເອົາແຕ່ໃຈແດ່ ແບບຜິດກັນຫັ້ນນະ ກໍມີ. ແຕ່ ໂອ້ ຄືຢູ່ຄົນດຽວ ກໍບາງທີມັນກໍເຫງົາ ເຫງົາ ບາງທີກໍຖ້າເຮົາໄປລົມນຳໝູ່ນຳນັ້ນກໍມີຄວາມສຸກແບບນີ້. ຈຸດປະສົງທີ່ຈະອອກມາເປີດໃຈ ແມ່ນ ຢາກໄດ້ຟີລຢູ່ບ່ອນນີ້ເນາະ ຢາກໄດ້ຟີລແຟນ. ພີ່ນ້ອງເອີຍເນາະ ມື້ນີ້ກະບໍ່ເສີດກະຊິໄດ້ພາ FC ມາລົມກັບສາວໂສດ ໜ້າຕາດີອີກ ມື້ນີ້ກະໄດ້ ຢູ່ທາງພີ້ ແລະ ຢູ່ທາງແຄມທົ່ງໄຮ່ທົ່ງນາ ມື້ນີ້ກະໄດ້ ຖ້າຫາກວ່າບໍ່ເສີດຖາມບໍ່ເໝາະສົມ ກະຂໍໂທດນຳຜູ້ສາວ ຂໍໂທດນຳ FC ພີ່ນ້ອງເອີຍເນາະ. ໂດຍ ອະນຸຍາດນຳສາວ ຍັງຊື່ໄປໄດ້. ສະບາຍດີ ເຮົາຊື່ຜາ ອາຍຸ 20 21 ແລ້ວ. ໂອ້ ສາວຜາ. ແມ່ນ. ອາຍຸນີ້ຊິເຂົ້າ 21 ປີແລ້ວ. ແມ່ນ. ປັດຈຸບັນນີ້ເນາະ. ແມ່ນໆ. ເຄີຍສ້າງຄອບຄົວມາແລ້ວບໍ່? ບໍ່. ຍັງບໍ່ເຄີຍ. ແມ່ນ. ເປັນສາວໂສດ. ແມ່ນ ສາວໂສດ. ໂສດບໍ່ເຄີຍລົມບ່າວຈັກເທື່ອ. ກະມີຢູ່ ແບບລົມໃນໂທລະສັບກະມີຢູ່. ໂອ້ ທີ່ຜ່ານມາ. ແມ່ນ ທີ່ຜ່ານມານະ ກະເຄີຍລົມບ່າວ. ແມ່ນ ແຕ່ປັດຈຸບັນໂສດ. ກະຮູ້ຈັກກັນທາງໂທລະສັບ. ແມ່ນ. ປັດຈຸບັນນີ້ໂສດ. ໂສດ ໂສດສະໜິດເລີຍ. ໂສດສະໜິດ. ໂສດ 100%. ແມ່ນ. ຄືທີ່ຜ່ານມານີ້ເຄີຍໄດ້ຜູ້ບ່າວທາງໂທລະສັບ. ແມ່ນ ແບບລົມກັນໃນໂທລະສັບ ແບບຢູ່ໄກ. ຕອນນັ້ນນີ້ໂພສວ່າໂສດບໍ່ ຄືບໍ່ໄດ້ ຄືໄດ້ຜູ້ບ່າວທາງໂທລະສັບ? ກະມີຫັ້ນແຫຼະ ມີແບບໂພສແບບໂຊຊຽວເນາະ. ໂອ້ ແມ່ນໆ ບາງເທື່ອໄປຖ່າຍຮູບບ່ອນມີວິວງາມໆ ກະເລີຍວ່າໂສດ ຊ່າງເຄີຍແນະນຳເນາະ. ແຕ່ຄົງງາມເນາະ. ຄົບຜູ້ບ່າວທາງໂທລະສັບດົນບໍ່ຕອນນັ້ນ? ບໍ່ ສ່ວນຫຼາຍຊິບໍ່ດົນດອກ ແບບປັບນິໄສກະບໍ່ໄດ້. ໂອ້ ຖືວ່າຮັບນິໄສກັນບໍ່ໄດ້. ແມ່ນ ປັບເຂົ້າຫາກັນບໍ່ໄດ້ ແບບກະມີແຕ່ແຍກກັນໄປເຕີບໂຕ. ໂອ້ ຖືວ່າລົມກັນຄຸຍໄປສັກພັກໜຶ່ງ ແລ້ວກະແບບປັບນິໄສເຂົ້າຫາກັນບໍ່ໄດ້. ແມ່ນ. ແລ້ວກະແຍກທາງກັນ. ແມ່ນ. ແຕ່ວ່າກ່ອນຈະແຍກກັນກະເຂົ້າໃຈກັນໂດຍດີເນາະ. ແມ່ນ. ໂດຍສະເພາະເລື່ອງນິໄສບໍ່ເຂົ້າກັນ. ແມ່ນ. ປົກກະຕິນ້ອງເປັນຄົນແບບໃດ? ນ້ອງເປັນຄົນແບບ ນິໄສຂອງນ້ອງຫວາ? ແມ່ນ. ກະເປັນຄົນແບບລ່າເລີງ ແບບກະຍິ້ມ ຍິ້ມງ່າຍແບບ ຄົນແບບລ່າເລີງ. ແມ່ນ. ຍິ້ມງ່າຍ ຕົວະຜູ້ບ່າວງ່າຍບໍ່ລະ? ບໍ່ເຄີຍຕົວະ. ຖືກຜູ້ບ່າວຕົວະງ່າຍເນາະ. ແບບເຊື່ອຄົນງ່າຍບໍ່? ເຊື່ອຄົນງ່າຍ ພີ່ນ້ອງເອີຍ. ເອົ້າ ທຳຫຍັງສຽງເວົ້າຄືບໍ່ຄົນທາງບ້ານພີ້ຊະ? ນ້ອງເປັນຄົນຄຳມ່ວນ. ໂອ້ ເປັນຄົນແຂວງຄຳມ່ວນ. ແມ່ນ. ຄືວ່າຢາກອອກໄທວຽງໆ ຈັກໜ້ອຍ ເຄີຍໄປຢູ່ວຽງບໍ່? ແມ່ນ ກະເຄີຍໄປເຮັດວຽກຢູ່ວຽງ. ໂອ້ ດົນບໍ່ເຮັດວຽກຢູ່ພຸ້ນ? ກະເປັນປີ 2 ປີ ບາງເທື່ອກະໄດ້ ເພາະວ່າສ່ວນຫຼາຍກະຊິຍ້າຍຢູ່ວຽງ ແບບຢູ່ວຽງ ແບບໄປເຮັດວຽກ. ໄປເຮັດວຽກຢູ່ພຸ້ນ. ແມ່ນ ດົນໆ ຍັງເມືອຢາມບ້ານເທື່ອໜຶ່ງ. ໂອ້ ບັດນີ້ຄືໄດ້ມາຢູ່ພີ້ຊະນ້ອງ ແບບໃດ? ຫຼັກໆ ກະຄືແບບຄ້ານຂຶ້ນວຽງ ແລ້ວແບບຂີ່ລົດເມື່ອຍ ລົດເມນັ່ງໄປກະແບບ 6-7 ຊົ່ວໂມງ. ໃຊ້ເວລາເນາະ. ແມ່ນ ຕ້ອງໃຊ້ເວລາ ຄັນລົດອອກຊ້າກະແບບແຮງຊ້າໄດ໋ ແລ້ວຄືຊິຮອດ. ໂອ້ ເລີຍມາຢູ່ນີ້ ອ້າຍບອກໃຫ້ໄປເຮັດວຽກຢູ່ນະຄອນ. ໂອ້ ມາຢູ່ນີ້ ອ້າຍຫາງານໃຫ້ໄດ້ຢູ່ງານນິຄອນ ແລ້ວກະເລີຍມາເຮັດວຽກຢູ່ພີ້. ແມ່ນ ມາສະໝັກວຽກຢູ່ນິຄອນ. ໂອ້ ປັດຈຸບັນນີ້ເປັນສາວໂຮງງານນິຄອນ. ແມ່ນ. ໂອ້ ດົນແລ້ວບໍ່ເຮັດວຽກຢູ່ພີ້? ປະມານ 3 ເດືອນ ຊິເຂົ້າ 4 ເດືອນແລ້ວ. ໂອ້ ກະໄດ້ 3 ເດືອນ ຊິເຂົ້າ 4 ເດືອນ. ຕອນນັ້ນໄປຢູ່ວຽງຈັນນີ້ເຮັດງານຫຍັງຊະນ້ອງ? ແບບເຮັດຮ້ານທົ່ວໄປ ແບບເປັນແມ່ບ້ານຢູ່ໃນໂຮງແຮມບໍ່ຫຍັງນະ. ກໍໄປໆມາໆເນາະ. ແມ່ນ ໄປໆມາ ເນື່ອງຈາກວ່າແບບໄດ້ນັ່ງລົດດົນ. ແມ່ນ ຕ້ອງໃຊ້ເວລາ ໃຊ້ເວລາ ກໍເລີຍແບບວ່າທໍ້ເນາະ. ບໍ່ຢາກໄປ ແມ່ນ ບໍ່ຢາກໄປ ກໍເລີຍຫາງານໃໝ່. ບັດນີ້ກໍເລີຍມາເຮັດງານຢູ່ເຊໂນ. ແມ່ນ ເປັນສາວໂຮງງານກ້ອງ ຫຼືວ່າໂຮງງານນິຄອນທີ່ວ່າກັນຫັ້ນແຫຼະພີ່ນ້ອງເອີຍ. ຢູ່ໂຮງງານນິຄອນນີ້ມີແຕ່ຜູ້ຍິງບໍ່ນ້ອງ? ແມ່ນ ຄືວ່າໄດ້ ມີແຕ່ຜູ້ສາວ ມີແຕ່ຜູ້ສາວ. ໂອ້ ສ່ວນຫຼາຍກໍເປັນຄົນໜ້າຕາດີຄືນ້ອງບໍ່ ຄືແບບໃດ? ມີແຕ່ຄົນແບບໜ້າຕາດີກວ່ານ້ອງ. ມີແຕ່ຄົນໜ້າຕາດີກວ່ານ້ອງ. ຜູ້ຊາຍບໍ່ມີເລີຍບໍ່ຢູ່ຫັ້ນ? ຜູ້ຊາຍກໍມີແບບເປັນຊ່າງ ເປັນອີ່ຫຍັງ ແບບເປັນຊ່າງແອ ແຕ່ສ່ວນຫຼາຍບໍ່ຫຼາຍ. ໂອ້ ສ່ວນຫຼາຍເປັນຊ່າງແປງເນາະ ສ່ວນຫຼາຍເນາະ ເປັນຊ່າງແອ ຊ່າງໄຟ. ແມ່ນ ຊ່າງແອ ຊ່າງໄຟ ແລ້ວກໍຫົວໜ້າ. ຫົວໜ້າໂຮງງານ ມາຈາກໄທບໍ່. ໂອ້ ຈັກກໍເປັນສາເຫດນີ້ບໍ່ຈັກ ເຮັດໃຫ້ນ້ອງໂສດເນາະ. ຄືຊິແມ່ນວ່າໃນໂຮງງານມີແຕ່ຜູ້ຍິງເດ້. ໂອ້ ໃນໂຮງງານມີແຕ່ຜູ້ຍິງ. ປົກກະຕິກໍເພິ່ນມາຮັບມາສົ່ງເນາະ. ແມ່ນ ມາຮັບມາສົ່ງຢູ່ນອກທາງ. ໂອ້ ຢູ່ຕາມທາງເສັ້ນທາງໃຫຍ່ເລີຍເນາະ. ແມ່ນ ເຮົາກໍຍ່າງເຂົ້າມາເຮືອນເຮົາ. ແມ່ນ ອອກໄປກໍປະມານ 6 ໂມງ 6 ໂມງອັນ 6 ໂມງເຊົ້າ. ແມ່ນ 6 ໂມງອັນ 45 ຫຼືວ່າ 50 ກໍອອກໄປລັດລົດ. ໂອ້ ຖືວ່າ 7 ໂມງກໍຕ້ອງໄດ້ຂຶ້ນລົດ. ບໍ່ 7 ໂມງ ເຂົ້າໂຮງງານກໍ 7 ໂມງ 45 ແລ້ວເດ້. ໂອ້ 7 ໂມງ 45 ນາທີນີ້ຕ້ອງຮອດໂຮງງານເນາະ. ຕ້ອງໄດ້ໄປຮູດບັດ. ໂອ້ ຖືວ່າ 8 ໂມງຕົງນີ້ ຖືວ່າໄດ້ເຮັດວຽກຮຽບຮ້ອຍ. ແມ່ນ ເຮັດວຽກແລ້ວ ເຂົ້າແລ້ວ. ເຮັດວຽກຢູ່ນີ້ກໍມີຄວາມທໍ້ຢູ່ບໍ່ເນາະ? ກໍມີທໍ້ຢູ່ ແຕ່ກໍໂອເຄ ໄດ້ເຮັດວຽກແບບນີ້ກໍໂອເຄ ແບບພໍໄດ້ລາຍຈ່າຍຢູ່. ຖືວ່າເງິນເດືອນເຮົາກັບຄ່າໃຊ້ຈ່າຍທຸກມື້ນີ້ກໍໂອເຄຢູ່ເນາະ. ກໍໂອເຄຢູ່. ກຸ້ມຢູ່ບໍ່ນ້ອງໃນເດືອນໜຶ່ງ? ບາງເທື່ອກໍກຸ້ມ ບາງເທື່ອກໍບໍ່ກຸ້ມ. ຊຸມື້ນີ້ເງິນເຟີ້ເດ້. ບາງເດືອນກໍກຸ້ມ ອີ່ຫຍັງກໍແພງ ບາງເດືອນກໍບໍ່ກຸ້ມເນາະ. ແມ່ນ ອີງຕາມວ່າຂຶ້ນກັບເຮົາໃຊ້ຈ່າຍ. ແມ່ນ ຂຶ້ນກັບເຮົາຊື້ສິນຄ້າໃນແຕ່ລະເດືອນ. ແມ່ນ ໄປຫຼິ້ນບໍ່ ແຕ່ສ່ວນຫຼາຍຊິບໍ່ໄດ້ໄປດອກ. ໝູ່ຊວນກໍບໍ່ໄປ. ຄັນເຮົາໄປຫຼິ້ນໄປທ່ຽວນີ້ກໍບໍ່ກຸ້ມ. ແມ່ນ ປົກກະຕິກໍມັກໄປຢູ່ບໍ່ລະ? ແບບບາຕາມມື້ນະ ແບບບາງເທື່ອກໍໄປ ບາງເທື່ອກໍໄປ ໝູ່ຊວນ ບາງເທື່ອກໍປະຕິເສດໝູ່ນະ. ໝູ່ຈົນບໍ່ກ້າຊວນ. ກໍເບິ່ງເງິນໃນກະເປົາເຮົານີ້ແຫຼະເນາະ. ບາງເທື່ອໝູ່ຊວນເຮົາກໍໄປ ບາງເທື່ອໝູ່ຊວນຫຼາຍເທື່ອເຮົາຍັງບໍ່ໄປ ໝູ່ກໍຊິຢ່າແມ່ນລະວະ. ແບບ ໂອ້ ເຂົາກໍບໍ່ກ້າຊວນ ໄປຫຼາຍ ຊວນຫຼາຍເທື່ອແລ້ວເຂົາກໍບໍ່ໄປດອກ. ຊວນຫຼາຍເທື່ອເຮົາບໍ່ໄປນຳໝູ່ເນາະ. ໂອ້ ກ່ອນຈະໄດ້ມາພີ້ນະ ມີອ້າຍຢູ່ພີ້. ແມ່ນ ນ້ອງກໍເລີຍແບບປັດຈຸບັນນີ້ພັກຢູ່ເຮືອນອ້າຍ. ແມ່ນ ແຕ່ບ້ານເກີດແທ້ໆແລ້ວຢູ່ແຂວງຄຳມ່ວນ. ແມ່ນ ຄຳມ່ວນ. ບ້ານຫຍັງເນາະ? ເມືອງຍົມມະລາດ. ແມ່ນ ໂອ້ ແຂວງຄຳມ່ວນ ເມືອງຍົມມະລາດ. ແຕ່ປັດຈຸບັນນີ້ມາລົມມາຄຸຍກັນຢູ່ທາງເຊໂນ ພີ່ນ້ອງເອີຍເນາະ ຢູ່ທາງບ້ານພີນພີ້ແຫຼະ. ເຮົາມາລົມກັນມື້ນີ້ກະເນື່ອງຈາກວ່ານ້ອງເພິ່ນນີ້ມີເຮືອນອ້າຍຢູ່ພີ້ເນາະ. ດຽວອ້າຍມາສ້າງຄອບຄົວຢູ່ພີ້ບໍ່ນ້ອງ? ແມ່ນໆ. ໂອ້ ກໍເລີຍມາໄດ້ງານຢູ່ທາງເຊໂນ. ທີ່ຜ່ານມາກໍເຄີຍມີຜູ້ບ່າວຢູ່ເນາະ ແຕ່ກໍບໍ່ສົມຫວັງ ເນື່ອງຈາກວ່ານິໄສບໍ່ເຂົ້າກັນ ພີ່ນ້ອງເອີຍ. ຮັບກັນບໍ່ໄດ້ ຮັບກັນບໍ່ໄດ້. ປົກກະຕິນ້ອງນີ້ເປັນຄົນລ່າເລີງ ເປັນຄົນຍິ້ມງ່າຍ ຖືກຜູ້ບ່າວຕົວະງ່າຍ ເພິ່ນວ່າ ເຊື່ອຄົນງ່າຍ ເຊື່ອຄົນງ່າຍ ພີ່ນ້ອງເອີຍ. ຄືນ້ອງອອກມາເປີດໃຈນີ້ເດຊະ ມີຜູ້ແນະນຳບໍ່? ຄືວ່ານ້ອງຄິດວ່າແບບວ່າໂສດແລ້ວຢາກເປີດໃຈ. ກໍມີຄົນແນະນຳຢູ່. ກໍມີຄົນແນະນຳ. ແມ່ນ ໝູ່ເຮັດງານນຳກັນຫັ້ນບໍ່ ຄືໄປໄດ້? ແບບເປັນພີ່ນາງບໍ່ຫຍັງ. ໂອ້ ເປັນພີ່ນາງ ເປັນແບບເພິ່ນເຫັນຜູ້ອື່ນເປີດໃຈ. ແມ່ນ ແລ້ວມີຜູ້ບ່າວບໍ່ ຄືໄປໄດ້? ໂອ້ ຄືພີ່ນາງເພິ່ນເປັນຄົນບ້ານພີນນີ້ເນາະ ເຫັນໝູ່ເປີດໃຈແຫຼະ ສົມຫວັງເລື່ອງຫຍັງເນາະ? ເລື່ອງຄວາມຮັກ. ເຂົາໄດ້ຜູ້ບ່າວຢູ່ໃສ ຊຸມເປີດໃຈ? ບໍ່ຮູ້ ກໍອີງຕາມເນາະ ບໍ່ຮູ້ຄືກັນ ບໍ່ໄດ້ຖາມເຂົາເຈົ້າເນາະ. ບໍ່ ກໍອີງຕາມ ກໍແນ່ນອນແຫຼະພີ່ນ້ອງເອີຍ ຄຳວ່າເປີດໃຈນີ້ອາດຈະລົງໃນໂຊຊຽວ ຄືທາງທີມງານເຮົາມາກໍລົງໃນຢູທູບ ຄົນອາດຈະເຫັນຫຼາຍ ຄົນຫຼາຍປະເທດອາດຈະເຫັນເນາະ ໂດຍສະເພາະກໍຄືທາງຝັ່ງໄທພີ່ນ້ອງເອີຍເນາະ ຫຼືວ່າໜຸ່ມລາວເພິ່ນກໍໄປທຳງານຕ່າງແດນ ອາດຈະເຫັນ. ແມ່ນ. ເຂົານີ້ສົມຫວັງ ນ້ອງກໍຄິດວ່າອາດຈະສົມຫວັງຄືເຂົາ. ບໍ່ຮູ້. ປັດຈຸບັນນີ້ຢາກມີແຟນແຫຼະເນາະ ຄືໄປໄດ້? ກະມີກໍໄດ້ ບໍ່ມີກໍໄດ້ ແຕ່ຫຼັກໆຄືຢາກມີຫັ້ນແຫຼະເນາະ. ຄືວ່າມີກໍໄດ້ ບໍ່ມີກໍໄດ້ ແຟນກໍເຄີຍມີມາແລ້ວເນາະ ແຕ່ເລິກໆໃນໃຈກໍຢາກໄດ້ແຟນ. ຖ້າສົມທຽບນີ້ນ້ອງເນາະ ນ້ອງກໍເຄີຍມີຜູ້ບ່າວ ກັບຕອນນີ້ບໍ່ມີຜູ້ບ່າວເລີຍນີ້ ຄວາມຮູ້ສຶກມັນແຕກຕ່າງກັນບໍ່? ມັນກໍອີງຕາມເນາະ ແບບຊ່ວງເຮົາມີນະ ກໍແບບຮູ້ສຶກແບບມີຄວາມສຸກ ແບບເວລາແຊັດນຳກັນ ຫຼືວ່າໂທກັນ ກໍແບບກໍຍິ້ມແບບນີ້ນະ. ໂອ້ ແຕ່ບາງຄັ້ງກໍແບບອາດຊິເອົາແຕ່ໃຈແດ່ ແບບຜິດກັນຫັ້ນນະ ກໍມີ. ແຕ່ ໂອ້ ຄືຢູ່ຄົນດຽວ ກໍບາງທີມັນກໍເຫງົາ ເຫງົາ ບາງທີກໍຖ້າເຮົາໄປລົມນຳໝູ່ນຳນັ້ນກໍມີຄວາມສຸກແບບນີ້. ແບບວ່າຄວາມຮູ້ສຶກແຕກຕ່າງເນາະນ້ອງເນາະ ຕອນມີແຟນ ເຮົາໄດ້ລົມໄດ້ຄຸຍ ຕອນຮູ້ສຶກດີນຳກັນກໍມີຄວາມສຸກ ພໍຜິດກັນມາກໍເລີຍມີຄວາມຄິດ. ໂອ້ ແມ່ນໆໆ ພີ່ນ້ອງເອີຍເນາະ ອັນນີ້ເຫດຜົນ ຄືຕອນນີ້ກໍມີກໍໄດ້ ບໍ່ມີກໍໄດ້ ມີກໍດີ. ແມ່ນ. ກໍຄືນ້ອງເວົ້າຫັ້ນແຫຼະ ພີ່ນ້ອງເອີຍ ເຮົາໄດ້ແຊັດກັບຄົນທີ່ເຮົາຮູ້ໃຈເນາະນ້ອງເນາະ ກະມີຄວາມສຸກ ຫຍອກໃຍກັນໄປຫັ້ນແຫຼະ ພີ່ນ້ອງ ກໍມີຄວາມສຸກ. ກໍຄືວ່າບໍ່ເສີດກໍມີປະສົບການຄືນ້ອງເວົ້ານີ້ ຜ່ານມາຄືກັນ ໄດ້ຫຍອກຜູ້ສາວ ໄດ້ຫຍອກຜູ້ບ່າວ ໂອ້ ດີໃຈນ້ອງເນາະ ກໍມີຄວາມສຸກ ພີ່ນ້ອງ. ຄືນ້ອງເພິ່ນກໍເປັນສາວໂຮງງານ ໄປທຳງານມາແລ້ວ ເຮັດວຽກເມື່ອຍ ເຮົາມີຜູ້ມາແຊັດມາຫຼິ້ນມາເວົ້ານຳ ກໍອາດຈະ ແບບວ່າຈະມີຄວາມ ຜ່ອນຄາຍເນາະ ມີຄວາມສຸກ ຍິ້ມໄດ້ ພີ່ນ້ອງເອີຍ ກະມີແຮງໃຈສູ້ງານຕໍ່. ແມ່ນ. ອັນນີ້ຈຸດປະສົງທີ່ຈະອອກມາເປີດໃຈ. ແມ່ນ. ຢາກໄດ້ຟີລຢູ່ບ່ອນນີ້ເນາະ. ຢາກໄດ້ຟີລແຟນ. ຢາກໄດ້ຟີລແຟນໄດ໋ພີ່ນ້ອງເອີຍ. ຖ້າສົມມຸດເດ້ຊັ້ນນ້ອງເນາະ ສົມມຸດຄືນ້ອງເປີດໃຈໄປແລ້ວ ມີຄົນເຫັນຄລິບ ຜູ້ທີ່ຈະເຂົ້າມານີ້ເດ້ ອາຍຸນີ້ຫຼາຍປານໃດ? ກໍບໍ່ໄດ້ຈຳກັດ ແຕ່ບໍ່ເອົາລຸ້ນນ້ອງ. ໂອ້ ກໍບໍ່ໄດ້ຈຳກັດ. ເອົາລຸ້ນອ້າຍກໍບໍ່ໄດ້ຈຳກັດ. ເອົາລຸ້ນອ້າຍເນາະ. ແມ່ນ ບໍ່ເອົາລຸ້ນນ້ອງ. ປັດຈຸບັນນ້ອງນີ້ກຳລັງຊິຍ່າງເຂົ້າ 21. ແມ່ນ. ຖ້າວ່າ 20 ປີນີ້ບໍ່ລົມ? 20 ປີ 20 ປີກໍບໍ່ໄດ້. 20 ປີກໍໄດ້ເປັນລຸ້ນນ້ອງແຫຼະເນາະ. ລຸ້ນນ້ອງແຫຼະ. ເປັນຫຍັງນ້ອງຄືຢາກໄດ້ຄົນມີອາຍຸລຸ້ນອ້າຍຊະ? ແບບເຂົາແບບໃສ່ໃຈ ແບບເທກແຄ ເຂົາມີຄວາມແບບເປັນອ້າຍ ແບບເຂົາມີຄວາມແບບເປັນຜູ້ນຳ. ແມ່ນ. ເຄີຍຄົບຜ່ານມານີ້ຄົນແບບໃດຊະ? ລຸ້ນລາວຄາວດຽວບໍ່ ຫຼືວ່າລຸ້ນອ້າຍຄືກັນ? ລຸ້ນແບບ 20 ປາຍ. 20 ປາຍຄືກັນເນາະ. 25. ໂອ້ ກໍເປັນລຸ້ນອ້າຍຢູ່. ແມ່ນ. ແຕ່ກໍມັນເທກແຄກັນ ມັນບໍ່ເຂົ້າໃຈ. ແມ່ນ. ສຳຄັນກໍຄືນິໄສກັນແຫຼະເນາະ. ຮັບກັນບໍ່ໄດ້. ຮັບກັນບໍ່ໄດ້. ຕອນຄົບກັບຜູ້ບ່າວນີ້ຄົບຫຼາຍຄົນບໍ່ ຫຼືຜູ້ດຽວຕອນນະ? ຜູ້ດຽວ. ຄົບຜູ້ດຽວເນາະ. ໂອ້ ຢ້ານວ່າຂ້ອຍຢູ່ໄກ ຂ້ອຍຄົບສອງຄົບສາມແບບນີ້ນະ. ບໍ່ເຄີຍ. ບໍ່ເຄີຍເນາະ. ຈັກບໍ່ເຂົ້າ. ໂອ້ ຄຳລົມແລ້ວກໍລົມຜູ້ດຽວ. ແມ່ນ ແບບຜູ້ດຽວ. ເນັ້ນທີລະຄົນ. ເຫັນທີລະຄົນ ຖ້າວ່າມັນບໍ່ເຂົ້າໃຈ ແລ້ວກະເລີກລາແຍກທາງ ກະໄປຫາລົມຄົນໃໝ່. ແມ່ນ. ໂສດມານີ້ຈັກປີບໍ່ ນ້ອງເວົ້າກິນນີ້? ຮະ? ໂສດມານີ້ຈັກເດືອນແລ້ວ? ຫຼາຍປີແລ້ວເດີ. ຫຼາຍປີແລ້ວເນາະ. ແບບດົນນີ້ ຫຼາຍປີນີ້ບໍ່ຢາກໄດ້ບໍ່ ຫຼືວ່າຕັ້ງໃຈຍັງບໍ່ໄດ້ ຍັງຊ້ຳໃຈຢູ່ບໍ່ ຄືໄປໄດ້? ແບບຫາຄົນແບບທີ່ເຂົ້າໃຈກັນບໍ່ໄດ້ຫັ້ນແຫຼະ. ໂອ້ ຖືວ່າມັນຫາຄົນທີ່ເຂົ້າໃຈເຮົານະມັນຍາກເນາະ. ແມ່ນ. ກໍເລີຍໂສດ. ຊຸມື້ນີ້ຄົນແບບອັນນັ້ນມັນຫຼາຍ ແບບໄວລຸ້ນບໍ່ຫຍັງແບບ ໂອ້ ຊຸມື້ນີ້ໄວລຸ້ນແບບ ຈັກຊິເວົ້າຫຍັງ ມົ້ວສຸມເນາະ. ແມ່ນ. ມົ້ວສຸມກັບ ພົວພັນກັບສິ່ງເສບຕິດນີ້ມັນຫຼາຍ. ແມ່ນ ຫຼາຍ ມັນຫຼາຍໂພດ. ນ້ອງກໍເລີຍແບບວ່າບໍ່ໝັ້ນໃຈເນາະ. ບໍ່ໝັ້ນໃຈທີ່ຈະຝາກອະນາຄົດນຳ. ແມ່ນໆ. ກໍເລີຍຕັດສິນໃຈແບບວ່າຢາກລົມຄົນມີອາຍຸ. ແມ່ນ ຄົນທີ່ເຮົາຢາກຝາກອະນາຄົດໄວ້ ເຮົາກໍຕ້ອງເບິ່ງ ແບບເຮົາກໍຕ້ອງເບິ່ງ ແລ້ວກໍຕ້ອງລົມກັນແບບແນ່. ຄົນມີອາຍຸຄືນ້ອງວ່າຂຶ້ນໄປນີ້ບໍ່ຈຳກັດເລີຍບໍ່ນ້ອງ? ບໍ່. ໂອ້ ຂໍພຽງແຕ່ສາມາດດູແລເຮົາໄດ້ ແລະ ເປັນຜູ້ນຳ. ອ້ ສາມາດທີ່ວ່າດູແລນ້ອງໄດ້ ເປັນຜູ້ນຳໄດ້. ແມ່ນ. ອາຍຸເປັນພຽງຕົວເລກ. ແມ່ນ. ບໍ່ສຳຄັນເນາະ. ບໍ່ສຳຄັນ. ອ້າຍຂໍໂທດນຳ ບໍ່ແມ່ນເວົ້າເພື່ອວ່າຢາກໄດ້ຜູ້ມາຊັບພອດຊື່ໆບໍ່ ຫຼືແບບໃດ? ບໍ່. ຢາກໄດ້ມາຊັບພອດແລ້ວບໍ່ເອົາເຂົາຫັ້ນນະ. ບໍ່ ແບບນ້ອງ ແບບຄວາມໝາຍຂອງນ້ອງ ແບບຢາກໄດ້ແບບແຟນ ແບບຢາກໄດ້ແບບຟີລແຟນ ແບບຖ້າວ່າສ້າງຄອບຄົວກະນ້ອງພ້ອມ ພ້ອມ ກະສາມາດພ້ອມແລ້ວເດ້. ຕອນນີ້ນີ້ພ້ອມແລ້ວເນາະ. ແມ່ນ. ໂອ້ ແຕ່ວ່າມັນສຳຄັນນະ ຄືບ່ອນວ່າ ບ່ອນຜູ້ທີ່ວ່າຊິເຊື່ອໝັ້ນໄດ້ນີ້ຍັງບໍ່ມີ. ແມ່ນ. ຍັງບໍ່ທັນ ຍັງຫາບໍ່ໄດ້. ໂອ້ ຍັງຫາບໍ່ໄດ້. ສຳຄັນ ຫາກລົມກັນໄປແລ້ວຊິເຊື່ອໝັ້ນກັນສ່ຳໃດເນາະ. ແມ່ນໆ. ຄືຕ້ອງການຄົນທີ່ວ່າບໍ່ພົວພັນກັບສິ່ງເສບຕິດ. ແມ່ນ. ບັນຫາສຳຄັນເນາະ. ແມ່ນໆ. ຄືອາຍຸນ້ອງເວົ້າຂຶ້ນໄປບໍ່ຈຳກັດນີ້ ອາດຈະເປັນບຸກຄົນທີ່ເຄີຍສ້າງຄອບຄົວມາແລ້ວໄດ໋ເນາະ ມີລູກມີຫຍັງນີ້ເດ້ຊະ. ກະໄດ້ແບບພໍ່ໝ້າຍພໍ່ຮ້າງອີ່ຫຍັງໄດ້ ແຕ່ແບບຖ້າລູກເຂົາບໍ່ຕິດນະ ກະໄດ້. ລູກບໍ່ຕິ. ແມ່ນ ລູກບໍ່ຕິ. ລູກບໍ່ຕິດ ລອງເວົ້າຄືນີ້ເນາະ. ລູກບໍ່ຕິ. ລູກບໍ່ຕິ. ໂອ້ ຜິດເນາະ. ລູກເຂົາບໍ່ຕິນະ. ລູກເຂົາບໍ່ຕິ. ຖ້າວ່າລູກບໍ່ຕິດນີ້ ກະບາງຄົນກະອາດຈະມີລູກມີຫຍັງຢູ່ນຳເນາະ. ສຳຄັນລະຄືວ່າ ລູກເພິ່ນບໍ່ຕິເຮົາ. ແມ່ນ. ຮັບເຮົາໄດ້ເນາະ. ຖ້າວ່າພໍ່ເພິ່ນລົມເພິ່ນຮັກເພິ່ນມັກແລ້ວ ທັງພໍ່ ຫຼືວ່າທາງຜູ້ທີ່ເຄີຍມີຄອບຄົວມີລູກມີຫຍັງແລ້ວ ຕ້ອງລົມກັບລູກໃຫ້ເຂົ້າໃຈ. ແມ່ນໆ ຕ້ອງເຂົ້າໃຈກັນ. ຕ້ອງເຂົ້າໃຈກັນ ຈຶ່ງຢູ່ນຳກັນໄດ້. ຈຶ່ງຢູ່ນຳກັນໄດ້ເນາະ. ຈະໄປພໍ່ຮັກ ມັກຜູ້ສາວ ມັກທັງຕົວນ້ອງເນາະ. ແມ່ນ. ແຕ່ທາງລູກເພິ່ນພັດຮັບເຮົາບໍ່ໄດ້. ແມ່ນ ຮັບເຮົາບໍ່ໄດ້ ກໍຄືເກົ່າ. ກໍຄືເກົ່າ ເປັນອຸປະສັກ. ເພິ່ນກໍຢູ່ນຳລູກເພິ່ນ. ໂດຍ ນ້ອງກໍຍັງກັງວົນທາງດ້ານນີ້ນຳເນາະ. ຖ້າເປັນກັນດີກໍ ຖ້າວ່າຜູ້ບໍ່ມີລູກເລີຍກໍແຮ່ງເປັນກັນດີ. ແຮ່ງດີ. ແຮ່ງດີ. ໂດຍ ພີ່ນ້ອງເອີຍເນາະ ອັນນີ້ເປັນບັນຫາສຳຄັນພີ່ນ້ອງເອີຍ. ຄືນ້ອງອອກມາເປີດຄລິບນີ້ເດ້ຊະ ທາງອ້າຍທາງຫຍັງກໍຮູ້ຈັກຢູ່ບໍ່? ເຮົາຮູ້. ຮູ້ເນາະ ກໍຄືວ່າພີ່ນາງແນະນຳເນາະ. ແມ່ນ. ເວົ້າກີ້ນີ້ແມ່ນ ພີ່ນ້ອງເອີຍ ກໍຮູ້ ຄືທາງຢູ່ບ້ານພຸ້ນເດ້ຊະ ມີອ້າຍມີນ້ອງຢູ່ບໍ່ ຄືເປັນໃດ? ມີອ້າຍນ້ອງຫ້າຄົນ. ໂອ້ ອ້າຍນ້ອງນຳກັນນີ້ມີຫ້າຄົນ. ແມ່ນ. ອ້າຍສອງຄົນ. ໂອ້ ອ້າຍສອງຄົນ ມີນ້ອງ ເອື້ອຍຝາແຝດກັນ ຂ້ອຍມີຝາແຝດເດ້. ໂອ້ ນ້ອງນີ້ເປັນຝາແຝດ ໜ້າຕານີ້ຄືກັນເລີຍບໍ່ ຄືແບບໃດ? ຄືກັນ ບາງຄົນ ຄົນເຂົາບໍ່ຮູ້ເນາະ ເຂົາກໍຊິແຍກກັນບໍ່ອອກ ຖ້າເປັນໝູ່ແລ້ວແບບເປັນຄົນໃນບ້ານ ເຂົາກໍຊິແຍກກັນອອກ. ແບບຄົນເຫັນກັນປະຈຳເນາະ. ແມ່ນ ບາງທີກໍເອີ້ນຊື່ເອື້ອຍ ບາງທີກໍເອີ້ນນ້ອງເປັນເອື້ອຍ ເອີ້ນເອື້ອຍເປັນນ້ອງ. ໂອ້ ແບບມັນຄືກັນເດ້ເນາະ. ແມ່ນ ມັນຄືກັນ. ຜູ້ນັ້ນກໍໂສດຄືກັນບໍ່ປັດຈຸບັນ? ມີຄອບຄົວແລ້ວ. ໂອ້ ໂດຍ ດຽວ FC ມາບັດໄປເຈີຝາແຝດໂລດ ຊິຮ້ອງຊື່ຜິດຫັ້ນນະ. ໂອ້ ຖືວ່າຜູ້ຝາແຝດນຳກັນນີ້ ເພິ່ນນີ້ສ້າງຄອບຄົວແລ້ວ. ແມ່ນ. ຄືເພິ່ນນີ້ເປັນເອື້ອຍຂອງນ້ອງ. ແມ່ນ. ແລະນ້ອງຍັງມີນ້ອງອີກຜູ້ໜຶ່ງ. ແມ່ນ. ໂອ້ ຕິດຜູ້ຫຼ້າ. ໂອ້ ນ້ອງຊາຍຫຼ້າ. ໂດຍ ຖືວ່າເຈົ້ານີ້ຍັງກຳລັງຊອກເນາະ. ກຳລັງຊອກ. ກໍຄິດວ່າຊິມີຜູ້ສົນໃຈຢູ່ບໍ່ ອອກມາເປີດໃຈໃນນາມສ່ວນຕົວ? ບໍ່ຮູ້. ບໍ່ຮູ້ເນາະ. ແມ່ນ. ກໍລອງເບິ່ງ. ກໍລອງເບິ່ງ. ກໍຢາກໃຫ້ລອງ ຖ້າບໍ່ມີກໍແບບ ຖືວ່າເປັນປະສົບການ. ໂອ້ ຖ້າວ່າເຮົາເປີດໃຈຖ່າຍຄລິບໄປແລ້ວ ຖ້າບໍ່ມີຄົນທັກ ບໍ່ມີຄົນສົນໃຈ ກໍເປັນປະສົບການ. ແມ່ນ ຖືວ່າເປັນປະສົບການ. ບໍ່ຊີຣຽສ. ບໍ່ຊີຣຽສຫຍັງເນາະ. ຈັ່ງໃດກໍໄດ້. ຢ່າວ່າ ໂອ້ຍ ນ້ອຍໃຈ ຜູ້ບ່າວບໍ່ສົນໃຈ ຊັ້ນນະ ບໍ່ຂະໜາດນັ້ນດອກເນາະນ້ອງເນາະ. ກໍຄືວ່າແຫຼະ ບໍ່ຊີຣຽສ ພີ່ນ້ອງເອີຍ. ຖ້າວ່າມີຜູ້ສົນໃຈ ເຮົາກໍລອງທັກລອງຄຸຍກັນເບິ່ງເນາະ. ແມ່ນ. ຖ້າວ່າລົມແລ້ວຄຸຍແລ້ວເຂົ້າຄໍກັນ. ແມ່ນ. ກໍອາດ ລົມກັນໄດ້. ລົມກັນໄດ້. ກໍໄປຕໍ່ກັນໄດ້. ໄປຕໍ່ກັນໄດ້. ກ່ອນຈະຕົກລົງ ຖ້າວ່າມີຜູ້ລົມຖືກຄໍ ຊິຕັດສິນໃຈເປັນແຟນນີ້ ໃຊ້ເວລາສ່ຳໃດ? ກໍໃຊ້ເວລາກະດົນຢູ່ແຫຼະ ແບບເຮົາຕ້ອງລົມກັນດ້ວຍຄວາມເຂົ້າໃຈກ່ອນ. ໂອ້. ແບບລົມເບິ່ງນິໄສໃຈຄໍບໍ່ຫຍັງ ດົນຢູ່ເດ້ ຖືວ່າດົນ. ໃຊ້ເວລາດົນເນາະ. ຖ້າວ່າແຟນຜູ້ຊິ ບໍ່ແຟນຊະເນາະ ຜູ້ຊິເຂົ້າມາລົມ ເພິ່ນໃຫ້ເວລາເຈົ້າຕັດສິນໃຈ ໃນໄລຍະ 2 ເດືອນ 3 ເດືອນ ຫຼືວ່າ 5 ເດືອນນີ້ ຊ່ຳນີ້ນີ້ ຕັດສິນໃຈໄດ້ບໍ່ນ້ອງ? ມັນກໍຢາກຮູ້ຢູ່ໃດ໋ ແບບກໍຊິຮອດ 5 ເດືອນແລ້ວເນາະ ມັນກໍດົນ ແມ່ນ ຖືວ່າດົນເຕີບເລີຍ 5 ເດືອນ. ແມ່ນໆ ແມ່ນ. ໂອ້ ຖືວ່າດົນແລ້ວເນາະ ຖືວ່າສາມາດຕັດສິນໃຈໄດ້. ແມ່ນ. ຄົບກັນແບບແຟນໄດ້ເນາະ. ແມ່ນ. ຖ້າສົມມຸດລົມແລ້ວ ຄຸຍກັນແລ້ວ ເພິ່ນຢາກມາຫຼິ້ນມາຢາມເດຊະ ກະ ມັນກໍຕ້ອງເບິ່ງແບບເບິ່ງເວລາ ເພາະວ່າປົກກະຕິນ້ອງຊິພັກແຕ່ວັນທິດເດ ມັນຊິບໍ່ມີເວລາເດ ເພາະເຮັດວຽກ. ພາຍໃນ 1 ອາທິດນີ້ ນ້ອງຊິມີເວລາພັກຢູ່ວັນໜຶ່ງ ມື້ໜຶ່ງ ກໍຄືວັນທິດແມ່ນບໍ່? ແມ່ນ. ຖ້າວ່າລົມແລ້ວຄຸຍແລ້ວ ຖ້າຢາກມາຫຼິ້ນມາເຈີກັນນີ້ຕ້ອງນັດມື້ ແມ່ນລະວະ? ແມ່ນໆ. ເປັນວັນອາທິດ. ໂອ້ ໂດຍ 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 ພີ່ນ້ອງເນາະ ຄືຕ້ອງນັດ ແຕ່ວ່າມາໄດ້ ແຕ່ຕ້ອງນັດຊະກ່ອນ. ແມ່ນ. ຕ້ອງເອົາເວລາວ່າງຕົງກັນເນາະ. ແມ່ນ ຕ້ອງນັດລ່ວງໜ້າ. ນັດລ່ວງໜ້າ ມາພົບມາເຈີກັນ. ແບບ ເຮົາສະດວກບໍ່ຫຍັງນະ. ອີກຢ່າງເຮົາກໍຢູ່ນຳອ້າຍເນາະ. ແມ່ນ ເຮົາຢູ່ນຳອ້າຍ. ໂອ້ ໂດຍ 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 ຄືແບບ FC ສົນໃຈຢາກລົມຢາກຄຸຍຢາກລຶ້ງຢາກເຄີຍຊະ ນ້ອງໃຫ້ຕິດຕໍ່ມາທາງໃດເດ? ຕິດຕໍ່ມາທາງເຟສກັບແອັບ ເພາະລາຍຍັງບໍ່ໄດ້ໂຫຼດເດ. ດຽວນີ້ປັດຈຸບັນມີເຟສບຸກ. ແມ່ນ. ແລ້ວກໍວັອດແອັບເນາະ. ແມ່ນ. ຄືລາຍນີ້ ຖ້າມີຜູ້ສົນໃຈຊະກ່ອນແມ່ນບໍ່? ສົມມຸດຖ້າ FC ຢາກໄດ້ບໍ່ຫຍັງກໍສາມາດໂຫຼດໄດ້ ຕັ້ງໄດ້. ໂອ້ ຄືນ້ອງເປີດຄລິບເປີດໃຈມື້ແລກມື້ນີ້ເນາະ. ແມ່ນ. ຄືຊຸມອ້າຍເອົາມື້ນີ້ລົງຄລິບແມ່ນບໍ່? ແມ່ນ. ເປັນ FC ສົນໃຈ ນ້ອງຈຶ່ງໄປຕັ້ງລາຍ. ແມ່ນ ຕັ້ງລາຍໄດ້. ຖ້າວ່າເພິ່ນຢາກໄດ້ວັອດແອັບ ຢາກໄດ້ເຟສບຸກນີ້ກໍແຈກເລີຍ. ໄດ້. ໂອ້ ໂດຍ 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 ຖືວ່າທາງທີມງານເຮົານີ້ ຖ້າວ່າມີ FC ສົນໃຈແລ້ວ ຕ້ອງໂທມາຫານ້ອງອີກແມ່ນລະວະ? ແມ່ນ. ອັນນີ້ຝາກໄວ້ກັບນ້ອງເລີຍຊະເນາະ ໃຫ້ໂຫຼດເລີຍລາຍນີ້ ມີແນ່ນອນເນາະ ມີຜູ້ຢາກໄດ້ລາຍແນ່ນອນ. ກໍຄືຊຸມອ້າຍນີ້ກໍຊິເອົາແຕ່ແບບເປັນ QR ເນາະ QR ໂຄດຂອງລາຍ ກໍຊິໄດ້ແຈກໃຫ້ ໂດຍສະເພາະກໍຄື FC ທາງຝັ່ງໄທ. ໂດຍ. ເປັນສ່ວນຫຼາຍເນາະ ເພິ່ນຈະເອົາລາຍ ເພິ່ນຈະຫຼິ້ນລາຍ ເພິ່ນຈະແຊັດຫາໃນທາງລາຍ. ຖ້າວັອດແອັບນີ້ກໍມີຜູ້ຫຼິ້ນບໍ່ມີ ແຕ່ກໍເປັນຄົນລາວເຮົາຄືກັນ ອາດຈະໄປຢູ່ທາງໄກ ຊີ້ຫັ້ນນະ ເພິ່ນອາດຈະຂໍໄວ້ ເປັນເຟສບຸກນີ້ກໍທົ່ວໄປ ຄົນລາວຄົນໄທກໍຫຼິ້ນ ແຕ່ວ່າຫຼັກໆຄືທາງເປັນ FC ໄທເພິ່ນຈະຫຼິ້ນລາຍເປັນຫຼັກເນາະ. ສ່ວນຫຼາຍເຂົາກໍຈະຫຼິ້ນລາຍເນາະ. ກໍແມ່ນ ທາງຝັ່ງລາວເຮົານີ້ຫຼິ້ນວັອດແອັບ ຫຼືເຟສບຸກເປັນຫຼັກເນາະ. ແມ່ນ. ແຊັດກັນທາງເມສເຊັນເຈີ ພີ່ນ້ອງເອີຍ. ແມ່ນໆໆ ອ້າວ ໂອເຄຊະ ພີ່ນ້ອງເອີຍເນາະ ຕອນນີ້ກໍລົມກັນກໍຍາມທ່ຽງໆ ນີ້ຊິບ່າຍແລ້ວບໍ່ຈັກ ກໍຊິຢາກເຂົ້າຢາກນ້ຳແລ້ວລະ ພີ່ນ້ອງເອີຍເນາະ. ໄວ້ໂອກາດໜ້າ ຫຼືວ່າວັນທິດໜ້າ ຖ້ານ້ອງເພິ່ນມີເວລາວ່າງຕົງກັນ ແລ້ວກໍຊິໄດ້ມາອັບເດດເນາະນ້ອງເນາະ ຊິໄດ້ມາອັບເດດ ມາຖາມຂ່າວໆກັນອີກເທື່ອໜຶ່ງວ່າເປີດໃຈໄປແລ້ວນີ້ ມີຄົນຄຸຍຫຼືຍັງເນາະ ກໍຊິໄດ້ມາຖາມອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຖ້າວ່າມີແລ້ວກໍຊິໄດ້ເຊຍໃຫ້ເພິ່ນນີ້ ສົມຫວັງ ສົມຮັກສົມຫວັງ ພີ່ນ້ອງເອີຍ. ໂອເຄຊະນ້ອງເນາະ ໂດຍ ສະບາຍດີ. ສະບາຍດີ.